ເອົາ ສົ່ງເຄື່ອງຄືເກົ່າເຈົ້າ. ສຳລັບຕູ້ຟັກໄຂ່ອາລີຟາມ ຕູ້ຟັກໄຂ່ອາລີຟາມໂຕນີ້ທີ່ເຮົາສົ່ງໄປແມ່ນ 176 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ສົ່ງໄປອັນນັ້ນທາງຕ່າງແຂວງເຈົ້າເນາະ. ສຳລັບລຸ້ນນີ້ນະ ເປັນເກຣດ A ເຈົ້າເນາະ. ພັດລົມນີ້ຈະເປັນພັດລົມຮາຕາລິເດີ. ແລ້ວກະຫົວພົ່ນຈະເປັນຖັງພົ່ນໝອກແບບສະເພາະຂອງມັນເຈົ້າເນາະ. ໂຄງປີກໄຂ່ເປັນໂລ ຖາດເປັນໂລ ເສົາເປັນໂລເຈົ້າ. ເວລາຊື້ເບິ່ງນຳຕື່ມເຈົ້າ ອາໄຫຼ່ທີ່ປະກອບໃສ່ຕູ້ຟັກໄຂ່ນີ້ມີຄວາມສຳຄັນຫຼາຍ ເພາະວ່າເຮົາປ່ຽນອາໄຫຼ່ ປ່ຽນແປງແໜັດໜຶ່ງ ລາຄາຈະມີການປ່ຽນແປງທັນທີເຈົ້າ. ສະນັ້ນ 176 ໜ່ວຍຂອງອາລີຟາມກໍຈະມີເກຣດ A ເກຣດ B ເກຣດ C ເກຣດ D ເຈົ້າ ມີຮອດເກຣດ E ເນີ. ລາຄາມີຄວາມແຕກຕ່າງກັນຍ້ອນຫຍັງ? ຍ້ອນອາໄຫຼ່ທີ່ເຮົາໃສ່. ຟັກອອກດີເດີເຈົ້າ. ອາລີຟາມເຮັດມາປັດຈຸບັນນີ້ກະ 10 ກວ່າປີແລ້ວເຈົ້າ. ລອງຜິດລອງຖືກສາລະພັດເຈົ້າ. ນັບຕັ້ງແຕ່ຄົນມື ນັບຕັ້ງແຕ່ຕູ້ແບບທີ່ບໍ່ແມ່ນລະບົບອອໂຕ້ ຈົນມາຮອດລະບົບອອໂຕ້ໝົດເຄື່ອງ, ປີກໄຂ່ດູດອາກາດສ່ວນເກີນ, ຕັດອຸນຫະພູມ, ສ້າງຄວາມຊຸ່ມອັດຕະໂນມັດ, ແມ່ນເຮັດອອໂຕ້ທຸກຢ່າງ, ຊ່ວຍເຮົາໄດ້ຫຼາຍເຈົ້າ. ເພາະວ່າມັນເປັນລະບົບອັດຕະໂນມັດ